ອ້າວ ກໍກາບສະບາຍດີເບິດສູ່ຄູ່ສູ່ຄົນເນາະ ສະບາຍດີ ພີ່ນ້ອງປ້ອງກົກ ແລະ ປ້ອງປາຍເນາະ. ມື້ນີ້ເນາະ ເຮົາກໍກຽມຕົວຊິໄດ້ກັບບ້ານຢູ່ສະໜາມບິນອິນຊອນຕອນນີ້ເນາະ ຄືເຮົາຈອງໂຕກັບໄປບ້ານໄປພັກຊົ່ວຄາວເນາະ. ແລ້ວກໍມາເຮັດວຽກໃໝ່ ຄືລົງວ່າງງານໄວ້ແລ້ວເນາະ ແລ້ວກໍກັບມາໃໝ່ຫັ້ນນະເນາະ. ມື້ນີ້ພິເສດເນາະ ຄືມາເຫັນນັກລ່າເງິນວອນຄືກັນເນາະ ຢູ່ສະໜາມບິນ. ແມ່ນ ກະໄດ້ຖືໂອກາດມາສຳພາດເພິ່ນຈັກໜ້ອຍເນາະ ວ່າເປັນໃຜ ມາແຕ່ໃສ ຊື່ສຽງຮຽງນາມແນວໃດເນາະ. ມີລູກມີເມຍແລ້ວບໍ່ ແນວໃດກໍໄດ້ເນາະ. ເອົ້າ ແນະນຳຕົວເລີຍ. ສະບາຍດີເນາະ ຂ້ອຍຊື່ລຳພອນ ມາຈາກແຂວງຄຳມ່ວນ ບ້ານດຽວ ບ້ານໃດ? ບ້ານຊອບຫວາ ບ້ານດຽວກັບເພິ່ນນີ້ແຫຼະ. ຄວາມຈິງກໍໄທບ້ານດຽວເນາະ. ຖືວ່າເປັນອີ່ຫຍັງແຫຼະ ເຂົາວ່າຫັ້ນນະ ບ້ານໃກ້ເຮືອນຄຽງເນາະ. ເຄີຍສູ້ ເຄີຍສູ້ນະ ໄທບ້ານດຽວຫັ້ນແຫຼະ ແລ້ວມາເຮັດວຽກຢູ່ເກົາຫຼີ ກໍສະແດງວ່າຢູ່ໃກ້ກັນຫັ້ນແຫຼະເນາະ. ກໍເລີຍຖືໂອກາດມາພົບມາພໍ້ຢູ່ນີ້ເນາະ ນັດວັນເວລາກັນ ແລ້ວກໍກັບບ້ານ ກັບໄປຢາມບ້ານ ຢາມຖິ່ນຖານບ້ານເກີດຫັ້ນນະ ຢາມລູກຢາມເມຍເນາະ. ແມ່ນ ແມ່ນ ຄິດຮອດລູກຄິດຮອດເມຍ ລະ ຂາດບໍ່ໄດ້ ອັນນັ້ນກໍໄດ້ເນາະ. ພິເສດເລີຍມື້ນີ້ເນາະ ກໍຄືຢາກຖາມວ່າ ມາເຮັດວຽກຢູ່ເກົາຫຼີ ເຮົາກໍຕ້ອງມີເປົ້າໝາຍຢູ່ແລ້ວເນາະ ກໍໜຶ່ງກໍຄືເງິນແມ່ນແລ້ວວະ. ຢາກຖາມວ່າເງິນເດືອນຫັ້ນນະ ທີ່ໄດ້ຮັບແຕ່ລະເດືອນຫັ້ນ ໄດ້ເທົ່າໃດ? ເອົາ ທຸກຄົນຢາກຮູ້ເດ້ເນາະ ວ່າຫຼາຍຄົນກໍຢາກມາຫັ້ນນະ. ອີງຕາມເນາະ ຖ້າວ່າໂຮງງານມີໂອທີ ກະຈະໄດ້ຫຼາຍຢູ່ເນາະ ຖ້າວ່າບໍ່ມີໂອທີ ກະຈະໄດ້ເງິນເດືອນພື້ນຖານຄື 2 ລ້ານ ເງິນຕາມກົມເນາະ ວ່າ ຊັ້ນ ເງິນຕາມກົມ 2,096,000 ວອນ ເບິດແລ້ວນີ້ ປະມານນັ້ນເນາະ 2 ລ້ານ ປະມານນັ້ນ ໜ້ອຍໜຶ່ງວ່າຊັ້ນຊະເນາະ. ຖ້າມີອັນໂອທີມື້ລະ 2 ຊົ່ວໂມງບໍ ຫຼື 3 ຊົ່ວໂມງ ກະ ແມ່ນໆ ເພິ່ນຈະໄລ່ຄືເປັນຊົ່ວໂມງ ດຽວນີ້ຊົ່ວໂມງໜຶ່ງ 15,000 ແມ່ນບໍ່? ຖ້າວ່າຊົ່ວໂມງປົກກະຕິເນາະ ກະ 10,030 ວອນ. ຄັນວ່າຊົ່ວໂມງໂອທີກະປະມານ 15,000 ວອນ. ເຣດເງິນປັດຈຸບັນນີ້ກະ ຖ້າວ່າເບີກ ອັນ ເພີ່ມວັນເສົາເຂົ້າໄປອີກ ວັນທິດເຂົ້າໄປອີກ ນີ້ ບໍ່ ຖືວ່າເປັນໂອທີເດ້. ເສົາທິດນີ້ເປັນໂອທີເນາະພີ່ນ້ອງ. ຜູ້ໃດທີ່ມາຢ່າລືມວ່າເສົາທິດນະເປັນໂອທີເນາະ. ຊົ່ວໂມງໜຶ່ງ 15,000 ວອນ 8 ຊົ່ວໂມງຄູນເອົາເນາະ. ປະມານນັ້ນ ມັນກໍຈະໄດ້ຫຼາຍເນາະ. ເອົາແບບເວົ້າເປັນເງິນລາວເຮົາຊະ ເດືອນໜຶ່ງນີ້ຊິໄດ້ຢູ່ປະມານເທົ່າໃດ? ຖ້າວ່າ ເອົາສະເລ່ຍລອງເບິ່ງເອົາ ສະເລ່ຍເນາະ ຄົນຢາກຮູ້ເນາະ ຢາກມາ. ອີງຕາມເຣດເງິນດຽວນີ້ກະ ເຣດເງິນມັນກະລົງຕ່ຳແດ່ ຖ້າສະເລ່ຍກະປະມານ 28 29 ລ້ານນີ້ແຫຼະ. ຖ້າວ່າມີໂອທີ ຫຼືວ່າເຮັດວຽກວັນຢຸດເພີ່ມເຕີມ ກໍຈະໄດ້ຢູ່ 30 ປາຍ 40. ໂອ້ ເຫັນບໍ່?